ະບາຍດີ, ຂ້າພະເຈົ້າອາຈານແກ້ວ ສອນອອນລາຍ. ສຳລັບມື້ນີ້ຂ້າພະເຈົ້າຈະມາແນະນຳເລື່ອງການໃສ່ຮູບພາບຊ້ອນກັນໃນໂປຣແກຣມ KineMaster. ກ່ອນອື່ນໝົດ, ເຮົາເຂົ້າໄປທີ່ໂປຣແກຣມ KineMaster. ຫຼັງຈາກນັ້ນໃຫ້ໄປເລືອກຂະໜາດຕາມທີ່ເຮົາຕ້ອງການອັດຮູບພາບ. ຕອນນີ້ຂ້າພະເຈົ້າເລືອກ 16:9. ຫຼັງຈາກນັ້ນເຮົາໄປເປີດຮູບພາບ ຫຼືວ່າວິດີໂອຕາມທີ່ຄວາມເຮົາຕ້ອງການ. ລອງເຂົ້າໄປເລືອກເບິ່ງ. ເປີດຮູບພາບ ເປັນລົດຈັກຄັນເນາະ, ຈັກລົດຈັກສອງຄັນ. ປຶບ. ເມື່ອເຮົາໄດ້ຮູບພາບແບບຊີ້ແລ້ວ, ເຮົາຈະເອົາຮູບພາບໜຶ່ງມາຊ້ອນກັນອີກ, ເຮົາຊິເຂົ້າໄປດ້ວຍໂປຣແກຣມອີ່ຫຍັງເນາະ. ຫຼັງຈາກນັ້ນເຮົາໄດ້ຮູບພາບຈັ່ງຊີ້, ລອງກົດຫຼິ້ນເບິ່ງເນາະ. ກົດແບບຊີ້ເນາະ. ເມື່ອເຮົາໄດ້ຮູບພາບແບບຊີ້, ເຮົາຢາກໄດ້ຮູບພາບອີກຮູບພາບໜຶ່ງມາຊ້ອນກັນໃນເວລາວິດີໂອທີ່ເຮົາກຳລັງຫຼິ້ນຢູ່ເນາະ, ເຮົາກໍຄລິກເຂົ້າໄປທີ່ເລເຢີ. ຫຼັງຈາກນັ້ນໃຫ້ເຂົ້າໄປຄລິກທີ່ມີເດຍ ແລ້ວເລືອກຮູບພາບທີ່ເຮົາຕ້ອງການມາວາງໃສ່, ຕົວຢ່າງເປັນຮູບລົດ, ແລ້ວເຮົາເລືອກເອົາທີ່ວ່າທາງໃນມັນຂຶ້ນມາ. ເຂົ້າມາຄລິກຕົກລົງ. ຫຼັງຈາກນັ້ນໃຫ້ປັບເອົາຂະໜາດສັດສ່ວນທີ່ເຮົາຕ້ອງການທີ່ຈະວາງ, ກໍຄືລອງເບິ່ງວາງແບບນີ້ເນາະ. ວາງແບບນີ້ປຶບ, ລອງເລື່ອນກັບໄປເບິ່ງວ່າມັນຊິຢູ່ໄດ້ບໍ່. ເອົາ ລອງຫຼິ້ນເບິ່ງວິດີໂອ. ເຮົາກໍຈະເຫັນຮູບພາບໂຕນີ້ມາຊ້ອນຢູ່ໃນພາບໜ້າວິດີໂອໃນພາບດຽວກັນໜຶ່ງເນາະ. ນີ້ກໍເປັນອີກວິທີໜຶ່ງເພື່ອໃຫ້ລູກຄ້າ ຫຼືວ່າຜູ້ເບິ່ງວິດີໂອຂອງເຮົາບໍ່ເປັນຕາໜ້າເບື່ອ ແລະ ກໍເປັນຕາທີ່ວ່າຄວາມເຂົ້າໃຈໄດ້ງ່າຍຂຶ້ນເນາະ. ລອງເລື່ອນເບິ່ງໃໝ່ອີກຄັ້ງ. ຫຼັງຈາກນັ້ນຄືວ່າມັນບໍ່ສະມູດ, ຄືວ່າມັນເຂົ້າມາແບບກະທັນຫັນໂພດ, ເຮົາກໍເຂົ້າໄປປັບດ້ວຍການໃຊ້ໂປຣແກຣມ, ເຮົາເຂົ້າໄປຄລິກທີ່ຮູບຂອງເຮົາໃຫ້ເປັນຮູບສີເຫຼືອງໆແບບຊີ້ເນາະ. ເວລາອອກລະດັບກາງມັນເປັນຈັ່ງໃດເພື່ອໃຫ້ມັນສະມູດຂຶ້ນ? ຄືຕອນນີ້ຮູບເຮົາເວລາເຂົ້າ, ເຮົາກໍເຂົ້າໄປທີ່ ຄລິກໄປຮູບພາບ ແລ້ວມັນຈະເດ້ງຂຶ້ນເຄື່ອງມືເຂົ້າມາເນາະ, ແລ້ວເຂົ້າໄປທີ່ In Animation ໂຕນີ້ເນາະ, ກໍຄືໝາຍຄວາມວ່າເວລາເຂົ້າເນາະ, ເຮົາຈະໃຫ້ລູກຫຼິ້ນຂອງເວລາເຂົ້າມັນເປັນຈັ່ງໃດ? ຄືເປັນແບບຊີ້ ຫາຍວັບ, ເປັນປັອບ, ເປັນສະໄລເຂົ້າມາດ້ານຂ້າງ, ດ້ານຂວາ, ດ້ານຊ້າຍ, ເປັນຕົກຂຶ້ນມາດ້ານເທິງ. ມີທັງຫຼາຍຮູບແບບເນາະ, ກໍຄືເພື່ອໃຫ້ມັນສະມູດຂຶ້ນ ເວລາເຮົາເບິ່ງແລ້ວມັນເບິ່ງ. ເນາະ ຂ້າພະເຈົ້າໃຊ້ມາສະໄລທາງດ້ານຂ້າງ, ຫຼັງຈາກນັ້ນເຮົາໄປຄລິກຕິກຄຳວ່າ ໂອ້ ໝາຍຖືກ. ລອງຫຼິ້ນເບິ່ງເນາະ, ກັບຄືນມາຫຼິ້ນເບິ່ງ. ມັນກໍເປັນສະມູດຂຶ້ນເນາະ, ເວລາເຂົ້າແລ້ວ ເຮົາຢາກເຂົ້າ, ເຮົາຢາກໃຫ້ເອຟເຟັກຕອນເວລາອອກໃຫ້ມັນສະມູດຂຶ້ນໄປກວ່ານີ້, ບໍ່ໃຫ້ມັນຫາຍແວັບໄປບາດດຽວ. ເຮົາກໍເຂົ້າໄປທີ່ Out Animation, Out Animation ເຮົາກໍເປັນສະໄລ, ສະໄລອອກໄປ. ຕິກ, ລອງມາກົດຫຼິ້ນເບິ່ງ. ເຫັນບໍ່? ເຫັນບໍ່? ເວລາມັນເຂົ້າມາເນາະ, ພາບມັນກໍສະມູດຂຶ້ນ, ມັນຄ່ອຍໄຫຼໆເຂົ້າມາເນາະ, ເພື່ອໃຫ້ເປັນພາບມັນແບບເປັນທຳມະຊາດຂຶ້ນອີກແບບໜຶ່ງ. ສຳລັບເວລາອອກເນາະ, ເຮົາໄປຄລິກໃສ່ເວລາອອກເນາະ, ມັນກະເປັນສະມູດຂຶ້ນໜ້ອຍໜຶ່ງ, ມັນໄຫຼ ຄ່ອຍໄຫຼອອກໄປ, ບໍ່ໃຫ້ຄືຫາຍແວັບ ແວັບ ແບບມະນຸດລ່ອງຫົນແບບສິ່ງນີ້ກໍບໍ່ໄດ້ ໄດ້ເອົາມາສອນ ຫຼືວ່າມາແບ່ງປັນກັນໃນການໃຊ້ໂປຣແກຣມ KineMaster ເນາະ. ສຳລັບໃນຄົນທີ່ຍັງບໍ່ທັນຮູ້ຈັກໃນການໃຊ້ໂປຣແກຣມ KineMaster ໃນຂັ້ນພື້ນຖານເນາະ, ກໍລອງເອົາໄປປະຍຸກໃຊ້ເບິ່ງ ເພື່ອໃຫ້ວິດີໂອຂອງທ່ານ ຫຼືວ່າປັບປ່ຽນວິດີໂອຂອງທ່ານໃນການໂຄສະນາມີຫຍັງຕ່າງໆ ເພື່ອໃຫ້ມັນສະມູດ ແລະ ເບິ່ງໃຫ້ມັນອອກມາດີຂຶ້ນເນາະ. ກໍເປັນເທັກນິກເລັກໆນ້ອຍໆເນາະ. ຄຳວ່າມີຄຸນປະໂຫຍດ ກໍຄອມເມັນຄຳວ່າຂອບໃຈ ຂອບໃຈ. ຖ້າວ່າບໍ່ຢາກພາດເນາະ ກໍຝາກເຖິງກົດໄລ ກົດແຊ ເພື່ອໃຫ້ໝູ່ຄູ່ໄດ້ຕິດຕາມວິດີໂອຄລິບດີໆນີ້ທີ່ຂ້າພະເຈົ້າໄດ້ເອົາມາແບ່ງປັນ. ຂ້າພະເຈົ້າ ອາຈານແກ້ວ ສອນອອນລາຍ ກໍກ່າວຄຳວ່າຂໍຂອບໃຈ.